ມີເວລາໄປເຮັດຢ່າງອື່ນເນາະ, ມີເວລາໄປໃຊ້ຊີວິດຕົວອື່ນເນາະ. ຕົວນີ້ທຸກຄົນເນາະ ເຜີໆນີ້ນັ່ງເຝົ້າກາບເບິດມື້ນີ້ອາດຈະຂາດທຶນກວ່າຄົນທີ່ເທຣດໜ້ອຍດຽວໃນມື້ໜຶ່ງ. ເຊື່ອໂລດທຸກຄົນເນາະ, ອັນນີ້ຂ້ອຍເຄີຍເປັນເນາະ. ຖ້າມື້ໃດທີ່ແບບຕົວເອງເທຣດຫຼາຍເນາະ, ນັ່ງເຝົ້າກາບເບິດມື້ເບິດເວັນລະ ມັກທີ່ຈະຕິດລົບເນາະ. ມັນບໍ່ສ່ຳວ່າເຮົາເທຣດໄດ້ກຳໄລແລ້ວກໍໄປເຮັດຢ່າງອື່ນເນາະ, ແບບນັ້ນນີ້ໂອເຄກວ່າສຳລັບຂ້ອຍໄດ໋ເນາະ, ສຳລັບຂ້ອຍເນາະ. ທຸກຄົນຢ່າໃຊ້ຊີວິດເພື່ອເທຣດເນາະ, ເຮົາຕ້ອງເທຣດຫາເງິນ ແລະ ອອກໄປໃຊ້ຊີວິດ. ຕົວນີ້ມັນຈະເປັນການດີກວ່າເດີທຸກຄົນເດີເນາະ. ໂອເຄ ສຳລັບຮອບນີ້ກໍຖືວ່າເກີນມາໜ້ອຍໜຶ່ງທຸກຄົນເນາະ, ຍັງບໍ່ທັນໄດ້ວິເຄາະກາບຫຍັງເລີຍເນາະ. ນ້ອງງົບນ້ອຍເລີຍເກັບ 20% ຕໍ່ຮອບ. ໂອເຄ ກະແນ່ນອນທຸກຄົນເນາະ, ຖ້າວ່າງົບນ້ອຍນີ້ເຮົາຕ້ອງກ້າສ່ຽງແດ່ເນາະ. ຖ້າວ່າງົບນ້ອຍລະບໍ່ກ້າສ່ຽງ ເຮົາກໍບໍ່ໄດ້ກຳໄລຫຼາຍເນາະ. ແຕ່ກໍຄືເວົ້າເນາະ, ບໍ່ວ່າຈະງົບນ້ອຍງົບຫຼາຍເນາະ, ບໍ່ວ່າຈະຕົ້ນທຶນເທົ່າໃດ ໃຫ້ເປັນຕົ້ນທຶນທີ່ເຮົາຍອມຮັບຄວາມສ່ຽງໄດ້ແທ້ໆເນາະ, ເປັນຈຳນວນເງິນທີ່ເຮົາຍອມຮັບຄວາມສ່ຽງໄດ້ແທ້ໆເນາະ, ມັນເສຍໄປລະ ມັນຊິບໍ່ເດືອດຮ້ອນອີ່ຫຍັງເນາະ, ເປັນເງິນເຢັນແທ້ໆ ທຸກຄົນເນາະ. ອັນນີ້ແຫຼະສຳຄັນຫຼາຍເນາະ. ມາ ດຽວມາເລີ່ມເລີຍທຸກຄົນເນາະ. ຕອນນີ້ຢູ່ໃນກາບຂອງ BTC ເນາະ, ບໍ່ຮູ້ວ່າກາບຕົວອື່ນມັນງາມບໍ່ເນາະ, ຕາມທີ່ເບິ່ງມັນກະຄ່ອນຂ້າງທີ່ຈະໄຊເວເນາະທຸກຄົນເນາະ, ຄ່ອນຂ້າງທີ່ຈະສະວິງຢູ່ເນາະ ສຳລັບອີເທີຣຽມເນາະ ຕົວນີ້ເນາະ. ດຽວເບິ່ງດອດຄອຍເນາະ, ດອດຄອຍກໍໂອເຄຢູ່. ທອງຄຳບໍ່ໄດ້ເດ້ເນາະ ວັນອາທິດມື້ນີ້. ດຽວເບິ່ງໂຊລານາກ່ອນ, ໂຊລານາກໍເປັນຂາຂຶ້ນ. ໂອເຄທຸກຄົນເນາະ, ສ່ວນຫຼາຍຂ້ອຍມັກເທຣດບິດຄອຍວ່າຊ່ວງນີ້ທຸກຄົນເນາະ, ສ່ວນຫຼາຍຂ້ອຍມັກເທຣດບິດຄອຍເນາະຊ່ວງນີ້ເນາະ. ມາທຸກຄົນເນາະ, ຮອບນີ້ກະ ອອກຈາກໄມ້ແລ້ວ ຍັງບໍ່ທັນໄດ້ກົດອອກຈາກອໍເດີເດີທຸກຄົນເດີເນາະ, ຫາກະເລີ່ມເນາະ. ສຳລັບຮອບນີ້ເອົາຕົ້ນທຶນມາ 300 ຫຼຽນເທົ່ານັ້ນເນາະ, ເຮົາມາເທຣດເກັບເອົາ 10 ຫາ 20% ຂອງຕົ້ນທຶນຄືເກົ່າເນາະ. ສະບາຍດີທີມງານທີ່ວ່າເຂົ້າມາຮ່ວມເນາະ. ໂອ້ ຮອດ 40 ຄົນເສີຍເນາະ, ສະແດງວ່າແຕ່ລະຄົນນີ້ກະມັກນອນເດິກເນາະທຸກຄົນເນາະ. ສຳລັບຂ້ອຍແມ່ນເນາະ ຊ່ວງກ່ອນໆເນາະ ນອນເດິກແທ້ໆເນາະ ແລະ ເທຣດຕອນເດິກມັກມີກຳໄລເນາະ. ຕອນ ເກັບກຳໄລຮອບເດິກອາຈານ. ຕອນ 12 ໂມງ ຕອນ 1 ໂມງນີ້ເນາະ ມັນຈະນິ່ງເນາະ, ກາບມັນຈະນິ່ງ ກາບມັນຈະງາມເປັນພິເສດເນາະ ສຳລັບໃຜທີ່ມັກນອນເດິກເນາະ. ອີກຢ່າງເນາະ ອາກາດເຢັນເນາະ ຈິດໃຈເຮົາກໍນິ່ງ ບໍ່ມີອີ່ຫຍັງລົບກວນແດ່ເນາະ ຊ່ວງໃດນີ້ ຊ່ວງນັ້ນນີ້ເປັນຊ່ວງທີ່ເຮົາວິເຄາະກາບຄ່ອນຂ້າງທີ່ຈະໄດ້ເນາະ. ມາທຸກຄົນເນາະ ດຽວຂ້ອຍຈະມາເລີ່ມວິເຄາະກາບເລີຍເນາະ. ໂອເຄ ສຳລັບເປົ້າໝາຍທຸກຄົນເນາະ ເຮົາຕ້ອງຕັ້ງໃຫ້ມັນຊັດເຈນເນາະ, ກໍຄືຮອບນີ້ເຮົາຕັ້ງເປົ້າໝາຍ 10 ຫາ 20% ເນາະ, 10 ຫາ 20% ຂອງຕົ້ນທຶນໄດ໋ເນາະ. ຕົ້ນທຶນເຮົາເທົ່າໃດເນາະ ເຮົາກໍເກັບເອົາ 10 ຫາ 20% ເນາະ. ສຳລັບຂ້ອຍເນາະ ອັນນີ້ເປັນວິທີການເທຣດເນາະ, ເປັນຮູບແບບການເທຣດຂອງຂ້ອຍທີ່ມັນສາມາດສ້າງກຳໄລໄດ້ເນາະ. ທຸກຄົນຊິເຮັດຕາມກໍໄດ້ ຫຼືວ່າບໍ່ເຮັດຕາມກໍແລ້ວແຕ່ເນາະ ສຳລັບຕົວນີ້ທຸກຄົນເນາະ. ແລະ ເປົ້າເສຍເນາະ stop loss ເຮົາກໍຕ້ອງມີເນາະ. ຖ້າເຮົາພາດຮອດສີ່ ຫຼືວ່າຫ້າໄມ້ຕິດເນາະ ຕາມງົບທີ່ເຮົາເອົາມານີ້ ສະແດງວ່າເທັກນິກຂອງເຮົາໃນຊ່ວງນີ້ນີ້ມັນບໍ່ໄດ້ຜົນເນາະ, ມັນບໍ່ສາມາດສ້າງກຳໄລໄດ້ ເຮົາຕ້ອງພັກກ່ອນເນາະ. ເຮົາຕ້ອງກັບມາຄິດ ກັບມາທົບທວນເບິ່ງກ່ອນວ່າເຮົາເສຍຍ້ອນຫຍັງ, ຕິດລົບໄປຍ້ອນໂຕໃດ, ຍ້ອນກາບໂຕໃດ, ໃຊ້ເຕັກນິກໂຕໃດ, ເຮົາເດີນເງິນແບບໃດ. ອັນນີ້ເຮົາຕ້ອງກັບມາເກັບເອົາຂໍ້ມູນໃຫ້ມັນຊັດເຈນໄດ໋. ບໍ່ໃຫ້ຕິດລົບຟຣີເນາະທຸກຄົນເນາະ, ຢ່າໃຫ້ມັນຕິດລົບຟຣີເນາະ. ຕິດລົບແລ້ວເຮົາຕ້ອງໄດ້ບົດຮຽນຈາກມັນ, ຖືວ່າເປັນການເສຍເງິນຈ່າຍຄ່າຄອດຮຽນ. ໂຕນີ້ມັນຈະເປັນສິ່ງທີ່ດີກວ່າເດີທຸກຄົນເດີເນາະ. ຫຼາຍຄົນນີ້ເຄີຍເທຣດເສຍເທຣດຕິດລົບ, ແຕ່ທຸກຄົນຕ້ອງຮຽນຮູ້ຈາກມັນເດີທຸກຄົນເດີ. ມາ ສຳລັບທຸກຄົນທີ່ເຂົ້າມາຮ່ວມເນາະ, ຂ້ອຍໄດ້ຍິນເນັ້ນຢ້ຳເປັນປະຈຳ, ເນັ້ນຢ້ຳທຸກຮອບເນາະ. ໃຜທີ່ມີງົບມີຕົ້ນທຶນຢາກເທຣດຕາມ, ຕາມໄດ້ສ່ວນໄດ້ເນາະ, ອັນນີ້ບໍ່ວ່າກັນ, ແຕ່ຫຼັກໆຕ້ອງຍອມຮັບຄວາມສ່ຽງໃຫ້ໄດ້ເນາະ. ເງິນທຸກຄົນ, ທຸກຄົນຕ້ອງຕັດສິນໃຈດ້ວຍຕົນເອງເນາະ. ຂ້ອຍມາເທຣດສົດໆໃຫ້ທຸກຄົນເບິ່ງເນາະ, ເທຣດເປັນການແຊຄວາມຮູ້ ເປັນແນວທາງໃຫ້ທຸກຄົນເບິ່ງເນາະ. ຖ້າວ່າທຸກຄົນຢາກເທຣດຕາມ ຫຼືວ່າເທຣດສວນ, ອັນນີ້ຢູ່ທີ່ທຸກຄົນວ່າຈະຍອມຮັບຄວາມສ່ຽງໃຫ້ໄດ້ບໍ່ເນາະ. ເວລາເສຍເຮົາຈັ່ງບໍ່ໂທດກັນເນາະທຸກຄົນເນາະ, ຕ້ອງຍອມຮັບຄວາມສ່ຽງໃຫ້ໄດ້ເນາະ. ມາ ບໍລິຫານຕົ້ນທຶນຂອງຕົນເອງດີໆ, ເຮົາມີງົບເທົ່າໃດທຸກຄົນເນາະ. ສຳລັບຂ້ອຍກະອາໄສໃນການຄູນເງິນເນາະ. ສຳລັບວິທີການເດີນເງິນເດີທຸກຄົນເດີ ຂ້ອຍຈະໄປອໍເດີລະ 10 ຫຼຽນ 10 ຖ້າເສຍແລ້ວຈະຄູນເປັນ 20 ຖ້າເສຍ 20 ຈະຄູນເປັນ 40 ຖ້າເສຍ 40 ຈະຄູນເປັນ 80 ເນາະ 160 ປະມານນີ້ທຸກຄົນເນາະ ສຳລັບວິທີການຄູນເງິນຂອງຂ້ອຍເນາະ. ມາ ອໍເດີນີ້ຈະເປັນອໍເດີແລກເນາະ ຕາມທີ່ເບິ່ງເນາະ ອິນດິເຄເຕີທຸກຄົນເນາະ ຕາມທີ່ເບິ່ງອິນດິເຄເຕີ ໃຫ້ເຮົາສັງເກດເບິ່ງເນາະ ຫຼາຍໆອິນດິເຄເຕີ. ສຳລັບເນັດວອລຸ່ມນີ້ກໍຄ່ອນຂ້າງທີ່ຈະໄດ້ຜົນໃນບາງອໍເດີເນາະ ອາດຈະບໍ່ໄດ້ຜົນທຸກໄມ້ເນາະ. MACD ຕາມທີ່ຂຶ້ນມາ. ໂອເຄທຸກຄົນເນາະ ມາ ອໍເດີແລກເດີທຸກຄົນເດີເນາະ ດຽວຂ້ອຍຈະຂໍຕາມຊື້ເດີ. ມາ ລອງຕາມຊື້ຂຶ້ນໄປ ອໍເດີແລກ ມາເບິ່ງນຳກັນທຸກຄົນເນາະ ວ່າຈະເປັນຈັ່ງໃດ. ໂອ້ໂຫ ລົງມາແດງຍາວແທ້ເນາະ. ເອົ້າ ຍັງຕັດສິນໃຈ ເຮົາຍັງຖອດໃຈບໍ່ໄດ້ເດ້ເນາະ. ມາ ຖ້າວ່າມັນລົງມາໄດ້ ມັນມີໂອກາດທີ່ຈະຂຶ້ນໄດ້ເນາະ. ສາເຫດທີ່ວ່າກົດຊື້ເດີທຸກຄົນເດີ ອໍເດີນີ້ນີ້ ເບິ່ງຕາມເນັດວອລຸ່ມທີ່ຊີ້ລົງມາເນາະ ແລະ ເບິ່ງຕາມ MACD ເນາະ MACD ທີ່ມັນເລີ່ມມີວອລຸ່ມຂຽວຂຶ້ນມາແລ້ວເນາະ ຖ້າงั้ນມີໂອກາດຂຶ້ນໄປຂຽວໄດ້ເນາະ ຕາມຊື້ເລີຍ. ເຫັນບໍ່? ຢ່າຟ້າວຖອດໃຈທຸກຄົນເນາະ ໃນເມື່ອເຮົາໄດ້ວິເຄາະ ເຮົາໄດ້ວິເຄາະ ເຮົາໄດ້ຕັດສິນໃຈແລ້ວ ເຮົາກົດອອກໄປແລ້ວ ເວລາຍັງຢູ່ເນາະ ຢ່າຟ້າວຖອດໃຈເນາະ ເຮົາຕ້ອງໝັ້ນໃຈໄວ້ກ່ອນເນາະ. ໂອເຄ ມາ ປັບເງິນໄປຕໍ່ທຸກຄົນເນາະ ການເດີນເງິນນີ້ສຳຄັນເດ້ເນາະ ການເດີນເງິນນີ້ສຳຄັນເນາະ ຊິອໍອິນໃສ່ຢ່າງດຽວບໍ່ໄດ້ເດ້ເນາະ ບໍ່ແນະນຳເນາະ. ມາ ອໍເດີນີ້ທຸກຄົນເນາະ ຕາມຊື້ອີກບາດໜຶ່ງ ມາ ຕາມຊື້ອີກ ຕາມຊື້ອີກ. ລົງມາແດງຄ່ອນຂ້າງທີ່ຈະຍາວເນາະທຸກຄົນເນາະ ຂ້ອຍຄິດວ່າມີໂອກາດໄຊເວສະຫຼັບຂຶ້ນໄປຫຼາຍກວ່າເນາະ. ຕາມເນັດວອລຸ່ມອີກເນາະ ສຳລັບອໍເດີນີ້ ເພາະວ່າເຫັນບໍ່ ມັນລົງມາເນາະ ລົງມາຮອດໂຊນນີ້ ຮອດລາຄານີ້ລະເລີ່ມມີແຮງຊື້ເນາະ ຜັກດັນລາຄາຂຶ້ນໄປທຸກຄົນເນາະ. ຖ້າວ່າມັນກໍ່ໂຕລົງມາແດງຫຼາຍໆແທ່ງເນາະ ຕິດກັນເປັນແທ່ງທຽນນ້ອຍໆນີ້ ມີໂອກາດລົງມາແດງຫຼາຍໄມ້ເນາະ. ຖ້າມັນຈວດລົງມາບາດດຽວນີ້ນະ ໂອ້ໂຫ ມີໂອກາດກັບຂຶ້ນໄປຂຽວສູງຫຼາຍເນາະ. ໂອເຄ ສອງອໍເດີແລກນີ້ ຖືວ່າຍັງກິນເຕັມເນາະ ຍັງໝານໆຢູ່ວ່າຊັ້ນຊະເນາະ. ມາ ໄປກັນຕໍ່ທຸກຄົນເນາະ. ຊ່ວງທີ່ເຮົາເທຣດ ຊ່ວງທີ່ເຮົາວິເຄາະເນາະ ພະຍາຍາມທີ່ຈະເຮັດໃຫ້ຕົວເອງຜ່ອນຄາຍ ຢ່າຊີຣຽສຈົນເກີນໄປ ຢ່າກັງວົນຈົນເກີນໄປເນາະ ຢ່າຢ້ານຈົນເກີນໄປທຸກຄົນເນາະ ແຕ່ວ່າຢ່າໝັ້ນໃຈຈົນເກີນໄປ ຈົນອໍອິນເນາະ. ໂອເຄ ອໍເດີນີ້ຕາມຊື້ອີກ ມາ ຕາມເນັດວອລຸ່ມໄປເດີທຸກຄົນເດີ. ອໍເດີນີ້ຖາມວ່າຂ້ອຍວິເຄາະຈາກໂຕໃດເນາະ ຂ້ອຍລອງຕາມອິນດິເຄເຕີໂຕນີ້ໄປລອງເບິ່ງເນາະ ຕາມເນັດວອລຸ່ມໄປເນາະ. ຖ້າມັນເປັນຊ່ວງໄຊເວນີ້ ມັນຈະໄດ້ຜົນວ່າຊັ້ນຊະເນາະ ມັນເປັນແທ່ງທຽນສະຫຼັບນີ້ທຸກຄົນເນາະ ເຫັນບໍ່? ສ່ວນຊ່ວງນີ້ມັນອອກສ່ວນສີແທ່ງທຽນເນາະ ເປັນແທ່ງທຽນສະຫຼັບ ແລະ ເບິ່ງຕາມອິນດິເຄເຕີໂຕນີ້ກໍມັນຂະໜານກັນເນາະ ມັນຂະໜານກັນເນາະ ແລະ MACD ກໍຕິດແປະກັນເນາະ ຂະໜານກັນ ມີໂອກາດໄຊເວສະຫຼັບ. ເຮີ້ຍ ນີ້ແມ່ນກໍລູກ ຂຽວ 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 ປຶບ ໂອ້ ລຽບຮ້ອຍທຸກຄົນເນາະ ບໍ່ໜ້າເລີຍ ຮູ້ສຶກໄດ້ແລ້ວແບບທະແມ່ງທະແມ່ງ ຕອນທີ່ມັນຈະລົງມາເນາະ. ໂອ້ ໂອ້ ບອກກໍບໍ່ຢູ່ທຸກຄົນເນາະ ໂອ້ໂຫ ລົງມາເສີຍ. ໂອເຄ ມາ ບໍ່ເປັນຫຍັງ ປັບເງິນທຸກຄົນເນາະ ປັບເງິນ. ໂອ້ ລົງມາສາມແທ່ງທຽນແດງ. ໂອເຄ ທຸກຄົນເນາະ ອໍເດີນີ້ເດີ ມາ ຕາມຊື້ເດີ ຕາມຊື້ເດີ ອໍເດີນີ້ຕາມຊື້ຂຶ້ນໄປກ່ອນເດີ. ຕາມທີ່ເບິ່ງທຸກຄົນເນາະ ຕາມທີ່ເບິ່ງນີ້ ມັນບໍ່ໜ້າແບບເປັນເທຣນແບບແດງລົງຮອດສີ່ຫ້າໄມ້ດອກເນາະ ຕາມທີ່ເບິ່ງນີ້ເນາະ ອໍເດີນີ້ຈັ່ງໃດກໍຂຽວເນາະ ເພາະວ່າມັນເປັນຊ່ວງໄຊເວແດ່ເນາະ. ອິນດິເຄເຕີໂຕນີ້ຂະໜານກັນເນາະ ສ່ວນຫຼາຍມັກອອກຕາມສ່ວນສີເນາະ. ເອົາ ປິດຂຽວງາມໆລູກ ອໍເດີນີ້. ເອີຍ ນິ່ງໄວ້ກ່ອນ ນິ່ງໄວ້ກ່ອນ ສາມ ສອງ ໜຶ່ງ ສາມ ສອງ ໜຶ່ງ. ໂອເຄ ຈັ່ງຊີ້ແຫຼະທຸກຄົນເນາະ ຂ້ອຍຈັ່ງໃຫ້ຄວາມສຳຄັນຂອງການຄູນເງິນເນາະ ການເດີນເງິນ. ເຮົາກາຣັນຕີບໍ່ໄດ້ວ່າເຮົາຊິວິນທຸກໄມ້ ທຸກໄມ້ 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 ແມ່ນບໍ່? ເຮົາກໍມີໄມ້ວິນແດ່ ພາດແດ່ເນາະ ແຕ່ວ່າການເດີນເງິນແບບນີ້ໂອເຄ ຕອບໂຈດເນາະ. ໂອ້ ລົງມາແດງຍາວເດີ ແທ່ງນີ້ແຮ່ງຂາຍມາຫຼາຍເນາະທຸກຄົນເນາະ ແຮ່ງຂາຍມາຫຼາຍ. ມາທຸກຄົນເນາະ ອໍເດີນີ້ຂໍຕາມຊື້ອີກບາດໜຶ່ງ ຕາມຊື້ກ່ອນອີກບາດໜຶ່ງເນາະ. ເພາະວ່າເບິ່ງຈາກອິນດິເຄເຕີແລ້ວມັນຍັງແບບ ຍັງບໍ່ເຕັມເນາະ ຍັງ ຍັງບໍ່ເຖິງຂັ້ນວ່າຊິລົງມາແດງແບບຫຼາຍໆໄມ້ເນາະ. ອໍເດີນີ້ ຖ້າເສັ້ນໂຕນີ້ມັນຕັດ ມັນແຍກອອກຈາກກັນຊັດເຈນນີ້ ມັນມີລຸ້ນເລີຍເນາະ ທີ່ຈະປັບໂຕເປັນເທຣນເນາະ. ເພາະວ່າເຮົາຊູມເບິ່ງກາຟເນາະ ຊູມເບິ່ງກາຟຊ່ວງນີ້ກະເປັນໄຊເວຫຼາຍກວ່າເນາະທຸກຄົນເນາະ ເປັນໄຊເວຫຼາຍກວ່າເນາະ. ອ້າວ ອຸ້ຍ ໂອ້ ແຮງຂາຍເທລົງມາຕອນທ້າຍທຸກຄົນເນາະ. ລົງມາແດງໄດ້ເສີຍເນາະ. ໂອ້ ເສຍດາຍ ເສຍດາຍອໍເດີນີ້ ຄິດວ່າຊິນິ່ງໄດ້ເນາະ. ໂອ້ ໂອເຄທຸກຄົນເນາະ ເຫັນບໍ່ ກາຟເລີ່ມປັບໂຕເນາະ ຫຼັງຈາກທີ່ມັນເປັນໄຊເວຢູ່ດີໆເນາະ ມັນກະກັບໂຕມາເນາະ. ໂອເຄ ຄູນເງິນໄດ້ ອໍເດີນີ້ 20. ມາທຸກຄົນເນາະ ອໍເດີນີ້ເດີ ຕາມຂາຍເດ້ບາດນີ້ເດ້ ຕາມຂາຍເນາະ ຕາມຂາຍ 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 20 ຫຼຽນເນາະ ຄູນເງິນຂຶ້ນໄປ. ມາ ຖາມວ່າມັນເປັນແນວໂນ້ມຂາລົງທຸກຄົນເນາະ ຕາມທີ່ເຮົາເບິ່ງຍ້ອນຫຼັງເນາະ ມັນພັກໂຕຂຽວຈັ່ງຊີ້ເດີ ຈັ່ງໃດກໍຕ້ອງລົງມາແດງຕໍ່ເນາະ. ມາລຸ້ນເບິ່ງນຳກັນວ່າມັນຊິເປັນໄປໄດ້ບໍ່ເນາະ. ແລະ ອໍເດີນີ້ກໍຕາມເນັດວອລຸມອີກເນາະ ເນັດວອລຸມກໍຊີ້ຂຶ້ນເນາະ. ອໍເດີກ່ອນໜ້າຫັ້ນກໍຕາມເນາະ ເຖິງແມ່ນວ່າມັນຊິລົງມາແດງກໍຢ່າມັນເນາະ ໃນເມື່ອໄດ້ຕາມແລ້ວເນາະ. ມາ ໂອ້ ບໍ່ໄດ້ຕິ ຈັ່ງໃດລຸກລົງມາຕິ. ໂອ້ ທຸກຄົນເນາະ ສະແດງວ່າມັນບໍ່ລົງເນາະ ຍັງກັບຂຶ້ນໄປຂຽວໄດ້. ເນັດວອລຸມບໍ່ໄດ້ຜົນເນາະທຸກຄົນເນາະ ສອງອໍເດີນີ້ເນາະ ສວນເລີຍເນາະ ສວນເນັດວອລຸມໄປ ເພາະວ່າມັນບໍ່ເປັນແທ່ງທຽນສະຫຼັບແລ້ວເນາະ ນະ ມັນບໍ່ເປັນແທ່ງທຽນສະຫຼັບ ແຕ່ກໍບໍ່ເປັນຫຍັງ. ມາ ໂອເຄ ປັບເງິນໄປຕໍ່ທຸກຄົນເນາະ 40 ຫຼຽນ. ອໍເດີນີ້ທຸກຄົນເນາະ ມາ ຖ້າງານນີ້ຕາມຂາຍອີກບາດໜຶ່ງເດີ. ຕາມຂາຍອີກກ່ອນ ຕາມຂາຍ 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 ອໍເດີນີ້ ເພາະວ່າເລີ່ມແລ້ວເນາະທຸກຄົນເນາະ ເລີ່ມເຫັນແວວແລ້ວເນາະ ເລີ່ມເຫັນແວວເສັ້ນໂຕນີ້ເນາະ ເຫັນບໍ່? ເລີ່ມເຫັນແວວລະ ດຽວຂ້ອຍຈະປັກລູກສອນໄວ້ກ່ອນ. ປຶບ ເຫັນບໍ່? ລົງມາຍາວໆ ໃຫ້ອຸ່ນໃຈແດ່ຕິເນາະ. ຖ້າວ່າກາຟມັນນິ່ງເນາະ ເຄື່ອນທີ່ຕອນທ້າຍນີ້ ຂ້ອຍນີ້ບໍ່ມັກສຸດໆເລີຍເນາະ. ເປັນໄປໄດ້ກໍຊິບໍ່ເທຣດເລີຍຊ່ວງນັ້ນເນາະ. ຢ່າລຸກ ແດງ ແດງ ແດງ. ປ້າ ແຕ່ວ່າແທ່ງນີ້ຂຶ້ນໄປຂຽວ 1 ວິສຸດທ້າຍນີ້ ເປັນຕາປິດມີດຕິ້ງໜີເນາະທຸກຄົນເນາະ. ໂອເຄ ກຳໄລນີ້ເຫັນບໍ່ທຸກຄົນເນາະ ແປັບດຽວເຮົາເທຣດມາ ເຫັນບໍ່ ໄດ້ລະເດ້ 10% ຂອງຕົ້ນທຶນເນາະ. ເອົາສ່ຳນີ້ແລ້ວກໍເລີກລາວົງການ ບໍ່ຕ້ອງເທຣດລະ ສະແດງວ່າເຮົານີ້ບວກ. ເຮົາເຂົ້າມາວົງການເທຣດນີ້ເຮົາບວກເນາະ ເຮົາບໍ່ຕິດລົບ ເຮົາໄດ້ກຳໄລເນາະ. ອັນນີ້ຄືໃນກໍລະນີທີ່ເຮົາຢາກເຂົ້າມາວົງການແລ້ວເຮົາຢາກບວກເນາະ ເຮົາມີກຳໄລ. ໂອເຄ ອໍເດີນີ້ຜ່ານກ່ອນເດີທຸກຄົນເດີເນາະ. ລໍຖ້າກ່ອນເນາະ ຕ້ອງໃຈເຢັນໆ. ໂອເຄ ກຳໄລ 2 ໂລ ໄມ້ສະຕັອບລອສໄດ້ອາຈານ ໄມ້ 20 ຫຼຽນ ຕິດລົບຢູ່ 15 ນີ້. ແມ່ນລະ ສະຕັອບລອສເລີຍຫວາ ສະຕັອບລອສເລີຍຫວາ. ອ້າວ ຂ້ອຍຄືບວກຊະບາດນີ້ ຂ້ອຍນີ້ເທກໂປຣຟິດຕິເນາະ. ໂຕໄມ້ຈານວິນບັດບໍ່ໄດ້ຕາມຈານ ສາມາດຕາມ ຕາມໄມ້ພາດຈານ. ຈັ່ງວ່າລະເດີບາດນີ້ເດີ ຕາມຕ້ອງຕາມໃຫ້ສຸດນະເນາະ. ກັບຄູນເງິນກໍຈັກສ່ຽງໆ ອາຈານ ງົບໜ້ອຍອາຈານ. ໂອ້ ວິເຄາະໄປນຳກັນເນາະ ກໍຄືເວົ້າແຫຼະ ໄມ້ໃດທີ່ເຮົາວິເຄາະຕົງກໍອອກເນາະ. ຖ້າວ່າຕາມບໍ່ສຸດນີ້ ໂອ້ ອັນຕະລາຍເດ້ທຸກຄົນເນາະ. ຖ້າໃຜທີ່ຢາກຕາມຂ້ອຍນີ້ ຢ່າງໜ້ອຍຕ້ອງມີງົບໃຫ້ຄູນໄດ້ຈັກສີ່ຫ້າໄມ້ຊະເນາະ. ໃຫ້ຄູນໄດ້ຈັກສີ່ຫ້າໄມ້ເນາະ. ໂອເຄ ທຸກຄົນເນາະ ອໍເດີນີ້ຜ່ານກ່ອນ ມາ ອໍເດີຕໍ່ໄປຊິອອກອີກເນາະ ເພາະວ່າເວລາກະຍັງຫຼາຍ. ຖ້າເບິ່ງເດີທຸກຄົນເດີເນາະ ຖ້າເບິ່ງເນາະ ເອົາເປັນກໍລະນີສຶກສາເນາະ ໃຊ້ຄຳວ່າຖ້າເບິ່ງ ວ່າຂ້ອຍຈະສາມາດເກັບກຳໄລ 20% ຕໍ່ຮອບໄດ້ບໍ່ເນາະ. ໃນເມື່ອເຮົາໄດ້ແລ້ວ 10% ເນາະ ເຮົາຂະຫຍັບເປົ້າໝາຍຂຶ້ນໄປ ເອົາ 20% ເນາະ ຫຼືວ່າ 60 ຫຼຽນຂອງຕົ້ນທຶນ ເຮັດໄດ້ບໍ່ເນາະ. ມາ ໃຫ້ທຸກຄົນມາເບິ່ງນຳກັນ. ຖ້າເສຍກໍເອົາເປັນກໍລະນີສຶກສາເນາະ ຖ້າໄດ້ກໍຖືວ່າເປັນການດີທຸກຄົນເນາະ. ມາ ມາລຸ້ນເບິ່ງນຳກັນເນາະ. ແຕ່ຫຼັກໆເນາະ ເຮົາກະຄ່ອຍໆວິເຄາະໄປ ຄ່ອຍໆປັ່ນໄປຄືເກົ່າເນາະ ຢ່າໃຈຮ້ອນທຸກຄົນເນາະ. ພະຍາຍາມຮັກສາຕົ້ນທຶນນີ້ໃຫ້ຢູ່ໄດ້ເຫິງທີ່ສຸດ ຈະເປັນການດີເນາະ. ເຜີໆນີ້ບາງເທື່ອເຮົາເຂົ້າມາຊ່ວງທີ່ຕະຫຼາດງາມເນາະ ແຕ່ວ່າຕົ້ນທຶນເບິດນີ້ບໍ່ເອົາເນາະ. ມາທຸກຄົນເນາະ ອໍເດີນີ້ເດີ ອໍເດີນີ້ນີ້ຕາມຂາຍບາດໜຶ່ງ ມາ ຕາມຂາຍກ່ອນບາດໜຶ່ງ ເພາະວ່າແທ່ງທຽນຂຽວໂຕນີ້ມັນຂຶ້ນມາສາມຄືກັນເດີທຸກຄົນເດີເນາະ. ມັນຂຶ້ນມາສາມຄືກັນເດີ ຖ້າເຮົານັບເບິ່ງເນາະ ເຮົານັບເບິ່ງນີ້ສາມຄືກັນເລີຍ ເຫັນບໍ່? ສາມ ໂຕນີ້ສາມເນາະ ສາມຂຽວ ສາມແດງ ໂອ້ໂຫ ງາມໆ ອໍເດີນີ້ ທຸກຄົນເນາະ ຈັດໄປ ມາເບິ່ງນຳກັນເນາະ ແລະທີ່ສຳຄັນເນາະ ໄດ້ກຳໄລກໍຖອນອອກນຳ ທຸກຄົນເນາະ ເທຣດໄປເລື້ອຍໆ ຈົນຕິດລົບ ຈົນພອດແຕກນີ້ບໍ່ເອົາໄດ໋ທຸກຄົນເນາະ ສະແດງວ່າທຸກຄົນນີ້ເຂົ້າມາເທຣດເພື່ອເທຣດຊື່ໆ ບໍ່ໄດ້ເຂົ້າມາເທຣດເພື່ອທີ່ຈະຫາເງິນເນາະ ບໍ່ໄດ້ເຂົ້າມາເທຣດຫວັງທີ່ຈະໄດ້ເງິນເນາະ. ຂ້ອຍເຊື່ອໂລດເນາະ ເປົ້າໝາຍແລກໆທີ່ທຸກຄົນເຂົ້າມາໃນວົງການນີ້ ກໍຄືການຢາກໄດ້ເງິນເນາະ ຢາກຫາເງິນຈາກມັນໄດ້. ຖ້າงั้ນຢ່າລືມເປົ້າໝາຍໂຕນີ້ແທ້ໆເດີ ໄດ້ກຳໄລກໍພະຍາຍາມຖອນເອົາເງິນເຂົ້າບັນຊີນຳເນາະ ທຸກຄົນເນາະ. ໂອ້ ນີ້ແຫຼະສຳຄັນເດີ ບໍ່ໝາຍຄວາມວ່າຊິເທຣດ ເທຣດ ເທຣດຢ່າງດຽວບໍ່ເອົາເນາະ. ໂອເຄ ອໍເດີນີ້ຂາຍອີກທຸກຄົນເນາະ ຕາມທີ່ເບິ່ງເດີ ຕາມທີ່ເບິ່ງອິນດິເຄເຕີໂຕນີ້ເນາະ. ໂອ້ ແທ່ງທຽນມັນຂຶ້ນຕອນທ້າຍເນາະ ແທ່ງທຽນຂຽວໂຕນີ້ຂຶ້ນຕອນທ້າຍ. ຕາມທີ່ເບິ່ງນີ້ ແນວໂນ້ມຍັງເປັນຂາລົງຢູ່ທຸກຄົນເນາະ ເສັ້ນໂຕນີ້ນີ້ຍັງຕັດກັນລົງມາເນາະ ແຕ່ວ່າມັນຍັງຫ່າງກັນໜ້ອຍໜຶ່ງ. ແຕ່ອໍເດີນີ້ເນາະ ມັນຈະສວນ MACD ໜ້ອຍໜຶ່ງເດີທຸກຄົນເດີເນາະ. ມາເບິ່ງນຳກັນ ລົງມາໄດ້ບໍ່? ລົງມາໄດ້ ລົງມາໄດ້ ແທ່ງນີ້ ຕ້ອງສະຫຼັບລົງມາແດງອີກໄມ້ເນາະ. ເບິ່ງຈາກແນວໂນ້ມເປັນຂາລົງເນາະ ເຖິງແມ່ນວ່າ MACD ຈະເລີ່ມກະຢ່າມັນເນາະ ອໍເດີນີ້ເຮົາຕາມຂາຍອີກ. ໂອເຄ ທຸກຄົນມາສັງເກດ MACD ເດີ ເຫັນບໍ່? ເລີ່ມລະເນາະ ເລີ່ມງໍ. ກຳໄລຕາມເປົ້າແລ້ວ ພັກກ່ອນເດີຈ້າ. ໂອເຄ ໄດ້ຕາມເປົ້າພັກເນາະ. ຂ້ອຍຍັງເຫຼືອອີກຫ້າຫຼຽນເນາະ ອີກຫ້າຫຼຽນເຮົາຈະໄດ້ກຳໄລຮອດ 60 ເນາະ ຫຼືວ່າ 20%. ອັນນີ້ຄືເປົ້າໝາຍຂອງເຮົານີ້ຫຼາຍແລ້ວໄດ໋ເນາະ ໃນໜຶ່ງຮອບນີ້ຫຼາຍແລ້ວເນາະ ສຳລັບຂ້ອຍເນາະ ຫຼາຍເຕີບແລ້ວເນາະ. ມາທຸກຄົນເນາະ ອໍເດີນີ້ເດີ ຕາມຊື້ມາ ຈັດຊື້ຂຶ້ນໄປຕາມ MACD ລອງເບິ່ງເນາະ ອໍເດີນີ້ MACD ເລີ່ມຕັດແລ້ວທຸກຄົນເນາະ MACD ເລີ່ມຕັດແລ້ວເນາະ ແລະແທ່ງຂຽວໂຕນີ້ມັນຖິ້ມໄສ້ໄວ້ຍາວເນາະ. ເຮົາກໍຕາມເລີຍເນາະ ຕາມສູດເລີຍ ມາເບິ່ງນຳກັນ ເພາະວ່າຈົ່ງໄສ້ໄວ້ຍາວ ອາດຈະຂຶ້ນໄປເປັນແທ່ງທຽນໃນໄສ້ເນາະ. ຈຸດສັງເກດເນາະ ທີ່ເຮັດໃຫ້ຂ້ອຍຕັດສິນໃຈກົດຊື້ໃນອໍເດີນີ້ກະ MACD ເດີທຸກຄົນເດີ ເຫັນບໍ່? ຕັດຂຶ້ນເນາະ ວອລຸ່ມຂຽວແລ້ວ ມາເບິ່ງນຳກັນ ຫຼືວ່າຍັງຊິສະຫຼັບຢູ່ ຂຽວໄດ້ນະ ອໍເດີນີ້. ຈັ່ງຊັ້ນລະບໍ່? ໂອເຄເນາະ ບິນມາສາມໄມ້. ໂອເຄ ງາມເລີຍທຸກຄົນເນາະ ເຫັນບໍ່? ງາມເລີຍ. ໂອ້ ສາມໄມ້ຕິດແລ້ວທຸກຄົນເນາະ. ໄປຕໍ່ອີກຊະບໍ່ນີ້? ໄປຕໍ່ນີ້ເຮົາອາດຈະໄດ້ຮອດຫ້າໄມ້ຕິດເນາະ. ລອງເບິ່ງບໍ່ທຸກຄົນ? ລອງເບິ່ງບໍ່? ການເປີດກ່ອງຂວັນຫວາ? ແມ່ນ ຖ້າໄດ້ຫ້າໄມ້ຕິດເນາະ. ມາ ລອງ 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 ຖ້າงั้ນຕ້ອງລອງທຸກຄົນເນາະ. ອໍເດີນີ້ຊື້ເດີ ອໍເດີນີ້ຊື້ເດີເນາະ ເພາະວ່າເຮົາໄປນີ້ວິນສາມໄມ້ແລ້ວເນາະ. ເຮົາຈະບໍ່ນັບເດີ ອໍເດີນີ້ ໂຕທີ່ 40 ຫຼຽນນີ້ຂ້ອຍຈະບໍ່ນັບເດີທຸກຄົນເດີເນາະ ເພາະວ່າເຮົາຂ້າມນາທີເນາະ ເຫັນບໍ່? 11 ນາທີເນາະ 11 ນາທີເຮົາຈະບໍ່ນັບ ເຮົາຈະນັບແຕ່ 14 15 16 ເນາະ ອໍເດີນີ້ 17 ຈັ່ງໃດ? ໂອ້ ທຸກຄົນເນາະ ຂ້ອຍເບິ່ງຊົງນີ້ ໂອ້ ໜ້າຈະບໍ່ໄດ້ເປີດເນາະ. ຈັ່ງໃດ ຂຶ້ນໄປຕິ ຈວດ ຈວດລູກ. ໂອ້ ຄືເກົ່າທຸກຄົນເນາະ. ໂອ້ ເສຍດາຍເນາະ MACD ບໍ່ຂຶ້ນເນາະ. ແມ່ນຕາມໂຕນີ້ກໍໜ້າຈະດີກວ່າ. ໂອ້ ແຮງຂາຍ ມັນເປັນແທ່ງທຽນຂາຍທີ່ແບບ ເອີ້ນໄດ້ວ່າເປັນແທ່ງທຽນກືນກິນເນາະ. ບໍ່ເປັນຫຍັງ ຢ່າງໜ້ອຍເຮົາກໍໄດ້ກຳໄລແມ່ນບໍ່ເນາະ? ມາ ໄປຄູນເງິນອີກຈັກໄມ້ໜຶ່ງເດີທຸກຄົນເດີເນາະ. ຖ້າວິນອີກໄມ້ໜຶ່ງເຮົາຈະພັກເນາະ. ລອງເບິ່ງທຸກຄົນເນາະ ອໍເດີນີ້ຕາມຊື້ເດີ ເພາະວ່າທີ່ຜ່ານມານີ້ມັນໄດ້ຜົນເນາະ. ມັນໄດ້ຜົນ ສາມແທ່ງທຽນແດງນີ້ມັນໄດ້ຜົນເນາະ ທີ່ຜ່ານມານີ້ໄດ້ຜົນເນາະ. ເຫັນບໍ່? ໂຕນີ້ໄດ້ຜົນ ໂຕນີ້ໄດ້ຜົນ ແຕ່ໂຕນີ້ນີ້ ມາເບິ່ງນຳກັນເນາະ. ຂ້ອຍເຂົ້າຕາມສາມແທ່ງທຽນແດງພັກໂຕຊື່ໆເນາະ ແຕ່ວ່າຖ້າເຮົາເບິ່ງຕາມແນວໂນ້ມແບບຈິງຈັງເດີທຸກຄົນເດີເນາະ ອໍເດີນີ້ນີ້ອັນຕະລາຍເນາະ. ເຫັນບໍ່? MACD ກໍຕັດລົງເນາະ ແທ່ງນີ້ກໍເປັນແດງ. ໂອ້ໂຫ ລົງມາແດງຍາວເລີຍທຸກຄົນເນາະ. ໂອເຄ ເຫັນບໍ່? ຫຼັກໆໃຫ້ສັງເກດເບິ່ງແນວໂນ້ມນີ້ແຫຼະສຳຄັນທຸກຄົນເນາະ ເພາະວ່າອິນດິເຄເຕີໂຕນີ້ກໍຍັງຕັດເນາະ ຍັງຂະໜານກັນລົງມາຢູ່ເນາະ ຍັງຂະໜານກັນລົງມາຢູ່. ມາທຸກຄົນເນາະ ຂ້ອຍຈະຄູນເງິນໃຫ້ວິນໄມ້ໜຶ່ງລະ ຂ້ອຍຈະພັກເດີທຸກຄົນເດີເນາະ ເພາະວ່າເຮົາກໍໄດ້ກຳໄລມາ ສຸດທ້າຍກໍຊິໄດ້ຫ້າໄມ້ຕິດກໍບໍ່ໄດ້ຊັ້ນເນາະ. ຄູນເງິນ ໂອເຄ ທຸກຄົນເນາະ ອໍເດີນີ້ເດີ ຕາມຂາຍ ມາ ລອງເບິ່ງເນາະ ອໍເດີນີ້ນີ້ ຖ້າວ່າເປັນແທ່ງທຽນພັກໂຕຂອງຂາລົງນີ້ງາມເລີຍເນາະ. ມັນແບບຄ່ອນຂ້າງງາມເລີຍ ຖ້າເປັນແນວໂນ້ມຂາລົງແບບແຮງຂາຍຍັງຫຼາຍແທ້ໆນີ້ ອໍເດີນີ້ເນາະ ແດງມາຫຼາຍໆໄມ້ ລະພັກໂຕຂຽວຈັ່ງຊີ້ນີ້ ມາເບິ່ງນຳກັນວ່າມັນຊິລົງມາໄດ້ບໍ່ເນາະ ອໍເດີນີ້ ລົງມາແດງໄດ້ບໍ່? ແທ່ງທຽນພັກໂຕນີ້ຈັ່ງໃດກໍຕ້ອງລົງແດງເນາະ ລົງມາຕິລູກ ລົງມາແດງໄດ້ບໍ່? ປຶບ ໜ້າຈະໄດ້ຄູນກັນ ໂອ້ຍ ໜ້າຈະໄດ້ຄູນເງິນທຸກຄົນເນາະ ໂອ້ ບໍ່ລົງເສີຍທຸກຄົນເນາະ ນິ່ງກິບເລີຍເນາະ ມັນຖືກຕາມເປົ້າແລ້ວບໍ່ເຍອະເດ້ ໂອ້ຍ ຈັ່ງຊີ້ແຫຼະທຸກຄົນເນາະ ໃນເມື່ອເຮົາໄດ້ຕາມເປົ້າແລ້ວເນາະ ເຮົາວ່າຊິເອົາເປີດກ່ອງຂອງຂວັນ ບັດສຸດທ້າຍເທຣດໄປເທຣດມາລະໄດ້ຄູນເງິນຮອດໄມ້ທີສີ່ເນາະທຸກຄົນເນາະ ຄູນເງິນຮອດໄມ້ທີສີ່ ອໍເດີນີ້ຜ່ານກ່ອນເດີ ແປັບໜຶ່ງ ລໍຖ້າແປັບໜຶ່ງເນາະ ໂອເຄ ໃຈເຢັນໆ ມາ ທີ່ຈິງໄດ້ແລ້ວເນາະ ຕາມເປົ້າ 60 ຫຼຽນນຳຄືນນີ້ເນາະ 60 ປາຍຫຼຽນແລ້ວເນາະ ແຕ່ວ່າເຮົາຊິເອົາໃຫ້ມັນໄດ້ເປີດກ່ອງຂອງຂວັນ ບັດສຸດທ້າຍບໍ່ຮອດທຸກຄົນເນາະ ໂອ້ຍ ໂອເຄ ມາ ດຽວມາລໍເບິ່ງນຳກັນເນາະ ໃຈເຢັນໆ ມັນເປັນແທ່ງທຽນທີ່ນ້ອຍຫຼາຍເນາະ ຄືແທ່ງນີ້ປົກກະຕິແລ້ວເນາະ ໂອ້ໂຫ ມັນກໍຕ້ອງລົງມາແດງທຸກຄົນເນາະ ແຕ່ວ່າແຮງຂາຍກໍນ້ອຍເນາະ ແຮງຂາຍກໍນ້ອຍ ມາ ອີກໄມ້ສຸດທ້າຍທຸກຄົນເນາະ ອີກໄມ້ສຸດທ້າຍເນາະ ເຊື່ອໝັ້ນ ເຮົາຕ້ອງໄດ້ຕາມເປົ້າແນ່ນອນລະມື້ນີ້ເນາະ ໂອເຄ ມາທຸກຄົນເນາະ ເຮົາມາເບິ່ງອໍເດີນີ້ນຳກັນເນາະ ຊິບໍ່ຫຼິ້ນສະຫຼັບບໍ່ອາຈານ? ດຽວເບິ່ງກ່ອນເນາະ ດຽວເບິ່ງແທ່ງທຽນມັນກ່ອນເນາະ ແທ່ງທຽນຄ່ອນຂ້າງທີ່ຈະນ້ອຍເນາະ ໂອເຄທຸກຄົນເນາະ ອໍເດີນີ້ເດີ ຕາມຂາຍອີກບາດໜຶ່ງເດີ ຕາມຂາຍເດີ ຕາມຂາຍ ຕາມຂາຍ ມາ ຄູນເງິນໄມ້ທີສີ່ເນາະ ຄູນເງິນໄມ້ທີສີ່ ອໍເດີນີ້ເຫັນວ່າແຮງຂາຍມັນຍັງເທລົງມາຕອນທ້າຍເດີ ຄົນເບິ່ງເນາະ ແຮງຂາຍຂອງແທ່ງທຽນເນາະ ມັນຍັງມີການເຄື່ອນທີ່ແບບຂະຫຍັບ ຂະຫຍັບ ຂະຫຍັບ ຂະຫຍັບລົງມານີ້ ເຮົາຈະບໍ່ສວນເດີ ເຮົາຈະບໍ່ສວນເນາະ ໃຫ້ເຮົາຕາມມັນໄປກ່ອນເນາະ ໃຫ້ເຮົາຕາມມັນໄປກ່ອນ ມາເບິ່ງນຳກັນເນາະ ວ່າມັນຊິເທຂາຍລົງມາຫຼາຍບໍ່? ຕອນນີ້ນີ້ເປັນແທ່ງທຽນແດງທີ່ນິ່ງຫຼາຍເນາະ ຈັ່ງໃດລູກ? ໂອ້ ບໍ່ໄດ້ທຸກຄົນເນາະ ບໍ່ໄດ້ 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 ບໍ່ຫຼິ້ນສະຫຼັບຊະເນາະອາຈານເນາະ ໂອ້ ສະຫຼັບຊະ ເອົາແຫຼະ ຫຍຸ້ງເລີຍບາດນີ້ທຸກຄົນເນາະ ເຫັນບໍ່? ຫຼັງຈາກທີ່ໄດ້ກຳໄລເນາະ ບັດສຸດທ້າຍ ໂອ້ໂຫ ຄູນເງິນຮອດໄມ້ທີສີ່ແລ້ວທຸກຄົນເນາະ ແຕ່ວ່າຍັງມີໂອກາດຢູ່ເດີທຸກຄົນເດີເນາະ ກຳໄລນີ້ ເຫັນບໍ່? ໂອ້ໂຫ ບໍ່ໄດ້ຕິຈັ່ງຊີ້ເນາະ ຈາກທີ່ມີກຳໄລ ໂອ້ຍ ວ່າຊິເອົາເປີດກ່ອງຂອງຂວັນ ມາທຸກຄົນເນາະ ໃຈເຢັນໆ ສະແດງວ່າຊ່ວງນີ້ນີ້ເປັນແທ່ງທຽນສະຫຼັບທຸກຄົນເນາະ ສະຫຼັບແບບສວນສີແທ່ງທຽນເລີຍເນາະ ເຫັນບໍ່? ສະຫຼັບມາງາມອີ່ຫຼີເນາະ ຂຽວເນາະ ຂຽວຢ່າງດຽວເລີຍ ສະແດງວ່າມັນເປັນຂາລົງທີ່ບໍ່ງາມເນາະ ມາທຸກຄົນເນາະ ຈັ່ງໃດກໍຢ່າເນາະ ເຮົາຕ້ອງຄູນຮອດໄມ້ທີຫ້າເນາະ ຖ້າໄມ້ທີຫ້າບໍ່ວິນນີ້ ສະແດງວ່າຮອບນີ້ຂ້ອຍຂາດທຶນ ເຫັນບໍ່? ຈາກທີ່ມີກຳໄລແທ້ໆເນາະ ກັບມາຂາດທຶນເນາະ ອັນນີ້ກໍເປັນໄປໄດ້ ມັນບໍ່ມີຫຍັງທີ່ວ່າ 100% ເນາະ ມາ ດຽວມາເບິ່ງນຳກັນ ອໍເດີນີ້ 160 ຫຼຽນເນາະ 160 ຫຼຽນ ມາ ດຽວເຮົາມາເບິ່ງແທ່ງນີ້ນຳກັນ ໂອເຄທຸກຄົນເນາະ ຖ້າມັນຂຶ້ນຂຽວມາຍາວຈັ່ງຊີ້ ຕາມຂາຍເດີ ອໍເດີທີຫ້າເນາະ ຄູນເງິນ ຈັດໄປ ມາລຸ້ນເບິ່ງນຳກັນເນາະ ວ່າມັນຊິລົງມາແດງໃຫ້ເຮົາໄດ້ບໍ່? ອໍເດີນີ້ນີ້ ຖ້າວ່າປົກກະຕິແລ້ວ ຕາມຊື້ຫວາ? ເອົາ ຈັດໄປເນາະ ມາເບິ່ງນຳກັນ ຈັ່ງໃດກໍວ່າເລື່ອງຄວາມໝັ້ນໃຈເນາະທຸກຄົນເນາະ ເຮົາໝັ້ນໃຈ ເຮົາວິເຄາະແລ້ວເນາະ ເຮົາກໍອອກໄປຕາມແຜນ ມາ ດຽວມາລຸ້ນມານຳກັນເນາະ ຕອນນີ້ນີ້ມັນນິ່ງທຸກຄົນເນາະ ນິ່ງແທ້ນິ່ງວ່າເນາະ ຈັ່ງໃດລູກ? ລຽບຮ້ອຍທຸກຄົນເນາະ ຮອດໄມ້ທີ ເກືອບ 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 ໂອ້ຍ ໂອ້ຍ ກຳໄລ 66.5 ຫາເລື່ອງແລ້ວທຸກຄົນເນາະ ຫາເລື່ອງ ຈາກມີກຳໄລຢູ່ດີໆເນາະ ໄປຕໍ່ ໄປຕໍ່ ແລ້ວຊິໄດ້ຄູນເງິນ ໂອ້ຍ ເກືອບຫຼັບແຕ່ກັບມາໄດ້ ເກືອບຫຼັບແຕ່ກັບມາໄດ້ເນາະ ຕາມແຜນ ນີ້ແຫຼະເນາະທຸກຄົນເນາະ ເຮົາ ກຳໄລເລີຍ 12 ຫຼຽນມື້ນີ້ ເຮົາຢູ່ເຫິງເກີນໄປນີ້ ມັກທີ່ຈະເສຍໄດ໋ທຸກຄົນເນາະ ເກືອບຕິດລົບ ເກືອບຕິດລົບເນາະ ໂອ້ ຢູ່ກາບເພີ່ມເກີນໄປນີ້ເກືອບເລີຍເນາະ. ໂອ້ ຄັນວ່າໄມ້ທີຫ້າບໍ່ວິນນີ້ ກຽມເລີຍແຫຼະມື້ນີ້ເນາະ ກຽມພອດແດງເລີຍແຫຼະມື້ນີ້ເນາະ. ກຽມກິນເຂົ້າກັບເກືອ. ໃຄແນ່ເນາະ ກິນເຂົ້າກັບເກືອ. ເກືອມັນກະທຸກໂພດ. ໂອເຄ ທຸກຄົນເນາະ. ຂອບໃຈເດີອາຈານ ຈາກທີ່ລົບ 15 ກັບມາກຳໄລ 12 ຫຼຽນລະອາຈານ. ໂອເຄ ສຸດຍອດຫຼາຍ ສຸດຍອດຫຼາຍ. ເກັບກຳໄລຈັກຫຼຽນຕໍ່ມື້ເນາະ. ສຳລັບຂ້ອຍແມ່ນເອົາຈັກ 10% ນີ້ແຫຼະເນາະ 10 ຫາ 20% ຂອງຕົ້ນທຶນເນາະ ໃນມື້ໜຶ່ງ. ຕົ້ນທຶນ 34 ພັນຮອດ 50 ຫຼຽນ. ໂອເຄ ສຸດຍອດ ສຸດຍອດເນາະ. ເຫັນບໍ່ ຂ້ອຍກະໄດ້ກຳໄລມາ 20 ປາຍເປີເຊັນ ທຸກຄົນເນາະ ກະພໍໃຈລະເນາະ ພໍໃຈລະ. ເພາະວ່າຈະຕົ້ນທຶນເທົ່າໃດນີ້ ຂ້ອຍຈະໄລ່ເປັນເປີເຊັນເນາະ ເບິ່ງເປັນເປີເຊັນຫຼາຍກວ່າ ຫຼາຍກວ່າຈຳນວນເງິນເນາະ ຈຳນວນຕົວເລກກຳໄລເນາະ. ເຮົາກຳໄລເທົ່ານີ້ ໂອເຄ ໄດ້ແລ້ວເນາະ ເພາະວ່າເຮົາຍອມຮັບຄວາມສ່ຽງໄດ້ເທົ່ານີ້ເນາະ ໂອເຄ ເຮົາກະເອົາເທົ່ານີ້ທຸກຄົນເນາະ. ເພາະວ່າແຕ່ລະຄົນເນາະ ມີຕົ້ນທຶນບໍ່ເທົ່າກັນ ຍອມຮັບຄວາມສ່ຽງບໍ່ເທົ່າກັນເນາະ. ໂອເຄ ຕົວນີ້ສຳຄັນ. ໂອເຄ ເກືອບເນາະ ຖ້າວ່າບໍ່ວິນໄມ້ທີຫ້ານີ້ ຫຍຸ້ງເລີຍເນາະ ແຕ່ວ່າກະເຮັດໄດ້ທຸກຄົນເນາະ ເຮັດໄດ້. ມາ ໂອເຄ ທຸກຄົນເນາະ ສຳລັບເຮົານີ້ເນາະ ກະຖືວ່າເອົາປະມານນີ້ເນາະ ຖືວ່າແຕ່ລະຄົນກະນອນເດິກຢູ່ເນາະ ເທຣດໄດ້ກຳໄລກະໄປຖອນເດີເນາະ ຕັ້ງໃຈສຶກສາຕາມແຜນດີໆເນາະ ຄືຕາມທີ່ຂ້ອຍໄດ້ແນະນຳໄປຫັ້ນແຫຼະເນາະ. ແນະນຳໄປແລ້ວກະຢູ່ທີ່ທຸກຄົນເນາະ ວ່າຈະປະຕິບັດຕາມຄຳແນະນຳບໍ່ເນາະ. ຕົວໃດທີ່ມັນດີກະເອົາໄປປັບໃຊ້ທຸກຄົນເນາະ. ມີດຕິງສຸດທ້າຍແລ້ວວ່າ ອາດຈະແມ່ນເນາະ ສຳລັບມື້ນີ້ເນາະ ມື້ນີ້ນີ້ອາດຈະເປັນມີດຕິງສຸດທ້າຍເນາະ. ມື້ອື່ນເຊົ້າ 7 ໂມງເນາະ ອາດຈະມີມີດຕິງເນາະ. ໂອເຄ ບາຍບາຍທຸກຄົນເນາະ ບາຍບາຍ. ເອົາ ເຈີກັນໃໝ່ເປັນມື້ໜ້າເນາະ ຖ້າເບິ່ງເນາະ. ໂອເຄ ຝັນດີຄືກັນ. ມື້ອື່ນວ່າຈະເປີດມີດຕິງບໍ່ເນາະ ຖ້າເບິ່ງ ຄັນວ່າງກະຊິເປີດເນາະ. ໂອເຄ ຕິດລົບເຂົ້າກັບເກືອເດີ. ທຸກໆການລົງທຶນມີຄວາມສ່ຽງຄືເຂົາວ່າແຫຼະທຸກຄົນເນາະ ຕ້ອງໄດ້ສຶກສາຫາຄວາມຮູ້ໃສ່ຕົວເອງດີໆເນາະ ລົງທຶນໃນສິ່ງທີ່ເຮົາມີຄວາມຮູ້ເນາະ. ຜົນຕອບແທນທີ່ສູງຍ່ອມມາພ້ອມກັບຄວາມສ່ຽງທີ່ສູງເດີທຸກຄົນເດີເນາະ. ໂອເຄ ບາຍບາຍທຸກຄົນ ບາຍບາຍ. ໄດ້ 60 ກຳໄລແລ້ວບໍ່ຖອນ ຫາກຳໄລ. ໂອເຄ ບາຍບາຍ.